ເບິ່ງນ້ອງກ້າຊິເປີດໄຟໃຫ້ເບິ່ງ. ໄດ້ລະ ໄດ້ໄຟບາດນີ້ນະ. ມາແລ້ວ ມາແລ້ວ. ເຢ້ ດີໃຈນຳເນາະ ນ້ອງກ້າໄດ້ໄຟຟ້າແລ້ວບາດນີ້. ເອົາ ນ້ອງກ້າ ຂອບໃຈນຳແມ່ ນ້ອງກ້າ. ໄດ້ຢູ່. ໂອເຄເນາະ. ເຈົ້າເຊັນໄດ້ ແຕ່ຂ້ອຍເຊັນບໍ່? ໃຫ້ຈຳກາກ່ອນ. ໂອເຄ ຮຽບຮ້ອຍ ມີລາຍລັກອັກສອນຮຽບຮ້ອຍບາດນີ້. ໂອເຄ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເລີຍເນາະພີ່ນ້ອງເນາະ. ບ່າວເພີນກໍເວລາຈຳກັດ ຕອນນີ້ກໍເວລາກໍ 11 ໂມງແລ້ວພີ່ນ້ອງເອີຍ. ບ່າວເພີນກໍຕຽມຕັ້ງແຕ່ເຊົ້າພຸ້ນເດ້. ມື້ນີ້ເປັນເນື່ອງໃນໂອກາດດີ ມື້ສັນວັນດີກໍວ່າແມ່ນເນາະພີ່ນ້ອງເນາະ ເພາະວ່າມີຊ່າງໄຟຟ້າມາເຂົ້າໄຟໃຫ້ຄອບຄົວນ້ອງຫວ້າ. ພໍ່ຂອງນ້ອງຫວ້າໂທມາຫາບ່າວເພີນຕັ້ງແຕ່ເຊົ້າ ບອກວ່າ ອັນຊ່າງໄຟເພິ່ນມາເຂົ້າໄຟໃຫ້ແລ້ວເດີວ່າຊັ້ນ. ແລ້ວເພິ່ນກໍຕຽມຫັ້ນຕຽມນີ້ ຄືວ່ານັ້ນ ເພິ່ນຕ້ອງອອກໄປອັນແລກເງິນ ຕ້ອງອອກໄປອັນຊື້ຂອງຢູ່ຂອງກິນພີ່ນ້ອງເອີຍ ຕ້ອງໄປອັນເຮັດຫັ້ນເຮັດນີ້ແດ່ ເຕີມນ້ຳມັນແດ່ ເຊັກສະພາບລົດແດ່ ກໍປານນັ້ນ ມັນກໍເລີຍຊ້າເນາະພີ່ນ້ອງເນາະ. ຕອນນີ້ພໍ່ນ້ອງໂທມາບອກວ່າເຂົາເຈົ້າເຮັດແລ້ວ ແລ້ວຖ້າເອົາເງິນນຳເຈົ້າຢູ່ວ່າຊັ້ນ. ໂອ້ ເອົາ ເຂົາເຈົ້າກໍຊິຄິດວ່າບ່າວເພີນຊິບໍ່ອົມບໍ່ຫຼອກເຂົາເຈົ້າບໍ່ລະເນາະ ເຮັດໄຟແລ້ວ ແລ້ວຄົນຈ່າຍເງິນຄືຍັງບໍ່ມາ. ໂອເຄເນາະພີ່ນ້ອງເນາະ ບ່າວເພີນກໍດີມົກດີໃຈນຳຄອບຄົວຂອງນ້ອງທີ່ໄດ້ໄຟຟ້າແລ້ວ ຫຼືວ່າເລື່ອງແບບນີ້ ເລື່ອງດີໆແບບນີ້ຈະບໍ່ເກີດຂຶ້ນເລີຍ ຖ້າເກີດວ່າ ໜຶ່ງກໍຄືບໍ່ມີບ່າວເພີນໄປຖ່າຍນ້ອງ ແລ້ວກໍຖ່າຍວິຖີຊີວິດ ເຜີຍແຜ່ຄວາມເປັນຢູ່ຂອງນ້ອງໃຫ້ທຸກຄົນໄດ້ເຫັນເນາະພີ່ນ້ອງເນາະ. ອັນນີ້ກໍຄືເປັນສ່ວນໜຶ່ງ ແຕ່ວ່າສ່ວນທີ່ສຳຄັນທີ່ສຸດເລີຍກໍຄືຜູ້ໃຫຍ່ໃຈດີເນາະ. ຂອບຄຸນພີ່ຊານນະລົງຫຼາຍໆ ເພິ່ນຢູ່ຕ່າງປະເທດພີ່ນ້ອງ ເພິ່ນເປັນຄົນໄທ ເພິ່ນຢູ່ຕ່າງປະເທດ ງານຢູ່ຕ່າງປະເທດ ເພິ່ນຝາກເງິນ ລາວກໍອາໄສເອົາເງິນເດືອນລາວໄດ້ຝາກມາໃຫ້ ກໍຂໍຂອບມົກຂອບໃຈອ້າຍເພິ່ນຫຼາຍໆເນາະ ທີ່ມີຈິດໃຈຮັກແພງເກື້ອກູນ ແລ້ວກໍແບ່ງປັນຄອບຄົວຂອງນ້ອງ ສົງສານຄອບຄົວນ້ອງເນາະພີ່ນ້ອງເນາະ. ເງິນຕັ້ງໝື່ນສອງໝື່ນ ບໍ່ແມ່ນນ້ອຍໆເລີຍພີ່ນ້ອງເອີຍ ທັງໂທລະສັບ ທັງເຄື່ອງຂອງທີ່ຊື້ໃຫ້ນ້ອງ ແລ້ວກໍບວກກັບເຂົ້າໄຟຟ້າໃຫ້ຄອບຄົວນ້ອງນີ້ ບໍ່ແມ່ນນ້ອຍໆເລີຍ. ບ່າວເພີນຂໍອວຍພອນໃຫ້ເພິ່ນ ໃຫ້ເນາະ ໃຫ້ອ້າຍເພິ່ນຢູ່ດີມີແຮງ ໂຊກໝານລ່ຳລວຍ ແຄ້ວຄາດປອດໄພເນາະ ໄປໃສມາໃສກໍໄດ້. ການງານກໍຂໍໃຫ້ລາບລື່ນເດີອ້າຍເດີ ຂໍໃຫ້ເຈົ້າຢູ່ດີມີແຮງ. ຕອນນີ້ດຽວບ່າວເພີນຂໍຕົວເດີນທາງໄປກ່ອນພີ່ນ້ອງ ກາບຂໍອັນຂອບມົກຂອບໃຈອ້າຍເພິ່ນຫຼາຍໆ ດຽວເພິ່ນຕ້ອງຟ້າວໄປພີ່ນ້ອງເອີຍ. ແລ້ວລະ. ນີ້ເຂົ້າໄຟຮຽບຮ້ອຍແລ້ວ. ອັນ ເຂົາເຈົ້າໄປໃສຊະນີ້? ເຂົາເຈົ້າຍັງໄປຕໍ່ອັນນະກັບຫຼັກເສົາໄຟ. ແລ້ວເຂົາເຈົ້າຊິມານີ້ແມ່ນບໍ່? ເຂົາເຈົ້າຍັງຊິມາອັນນັ້ນຢູ່ນີ້. ໂອເຄ ອັນນີ້ກັນຊອດ. ກັນຊອດ. ເປັນກັນຊອດເນາະ ດີແລ້ວ ເວລາມັນຊອດເດັກນ້ອຍມັນຈັ່ງຕັດ. ເພາະວ່າມັນຕັດເອງ. ນ້ອຍຫຼາຍ ເຮົາຂໍໃຫ້ເອົາກັນຊອດພ້ອມ. ຂະໜາດໄຟນີ້ເທົ່າໃດນີ້? ຂະໜາດໄຟນີ້ເທົ່າໃດທັບເທົ່າໃດ? ບໍ່ໄດ້ຖາມເຂົາເຈົ້າເທື່ອ. ແຕ່ເປັນໄຟບ້ານທຳມະດາເນາະ ມັນມີຄວາມແຮງຂອງມັນເດ້. ແລ້ວເຮົາກໍເອົາມາເພິ່ງພີ້ມາເອົາເງິນເດີ. ກໍທໍ່ຢາງ. ເຈົ້າ ເຈົ້າມາຮອດແລ້ວ. ເຫຼືອແຕ່ຍັງອັນ ຖ້າກົງເຕີເນາະ ພີ່ນ້ອງເນາະ. ຖ້າກົງເຕີ ກົງເຕີຍັງບໍ່ມາ ກົງເຕີຖ້າປະມານ 3 ອາທິດ ກົງເຕີໄຟ ແຕ່ວ່າເພິ່ນຊິຕໍ່ໄຟໃຊ້ ໃຫ້ໃຊ້ຊົ່ວຄາວກ່ອນ. ໃຊ້ຊົ່ວຄາວຈັກ 3 ອາທິດມັນກໍ ແຕ່ວ່າໄຟໃຊ້ຊົ່ວຄາວ ໄຟຕໍ່ມາຈາກອັນເສົາໄຟເລີຍ. ເຈົ້າ. ສະແດງວ່າເຮົາບໍ່ໄດ້ເສຍຄ່າໄຟລະຫວ່າງນັ້ນເນາະ ເພາະວ່າມັນບໍ່ມີກົງເຕີເດ້. ເພາະວ່າຂ້ອຍກໍຊິຕໍ່ນຳອັນນ່າ ນ້ອງຊາຍມາໃຫ້ຊ່ວຍ. ອໍ ຊິຕໍ່ນຳເຮືອນອັນນ້ອງຊາຍເຈົ້າຫັ້ນ. ກັບ ມາໃຫ້ໃຊ້ກ່ອນ. ນຳກົງເຕີລາວຕິ. ຕໍ່ນຳກົງເຕີລາວ. ຊຳຊາເຈົ້າໄດ້ກົງເຕີມາເນາະ ແລ້ວເຂົາຊິມາໃສ່ກົງເຕີໃຫ້. ກິນເຂົ້າສວຍຫຼືຍັງ? ຍັງ. ຍັງເນາະ ຫາກະ 11 ໂມງເນາະ. ອັນເຂົາເຈົ້າມາຈັກຄົນເຮັດ ເຂົາເຈົ້າສ້າງໄຟຫັ້ນ? ສີ່ຄົນ. ສີ່ຄົນ. ເຈົ້າ. ຊວນເຂົາເຈົ້າກິນເຂົ້ານຳບໍ່? ຂ້ອຍຊື້ໄກ່ມາສອງໂຕເດ້. ກິນກໍກິນແລ້ວ. ເຮັດປັນເຂົາເຈົ້າກິນເນາະ. ດຽວຊວນເຂົາເຈົ້າກິນເຂົ້ານຳ ກິນເຂົ້າສວຍກ່ອນ. ໄປ ດັງໄຟໄປ ດັງໄຟຕົ້ມເຂົ້າໄປ ດັງໄຟຕົ້ມເຂົ້າເດີ ອ້າຍ ເຈົ້າໜ້ອຍອ້າຍຊິເຮັດກິນ ປັນເຂົາເຈົ້າກິນ. ມາສີ່ຄົນເນາະ. ແດ່ນ້ອງກ້ານ້ອງວ່າ ສະບາຍດີບໍ່? ສະບາຍດີເນາະ. ນ້ອງຊາຍລະ ໜ້າຄືກັນກັບນ້ອງກ້າເລີຍ. ນ້ອງແອວ. ເອົາ ນ້ອງກ້າ ເອົາໄປໄວ້ໃນເຮືອນໄປລະ ໜຶ້ງຕົ້ມເຂົ້າແລ້ວລະ ຊິເຮັດກິນປັນເຂົາເຈົ້າກິນ. ໂດຍ. ໄກ່ ບ່າວເພິ່ນຊື້ໄກ່ລາດມາສອງໂຕໄວ້ຕົ້ມ ຕົ້ມສົ້ມໆ ໃສ່ໃບມະຂາມອ່ອນເນາະ ຄັກຂະໜາດເລີຍ. ບ່າວເພິ່ນບໍ່ໄດ້ຊື້ຂະໜົມມາຝາກນ້ອງ ຟ້າວມາ ແຕ່ນີ້ເຂົາເຈົ້າກໍຍັງໂທນຳ. ແຕ່ອັນພໍ່ນ້ອງກ້າຄືຊິອັນຄິດຫຼາຍເນາະ ຄືຊິຕົກໃຈເນາະ ອ້າຍຄືນານມາຮອດແທ້ແບບນີ້ນະ. ເຮັດໄຟແລ້ວ ແລ້ວຄືຍັງບໍ່ມາປານນີ້ ເຂົາເຈົ້າຖ້າເອົາເງິນຢູ່. ຄັນອ້າຍບໍ່ມານີ້ຊິເຮັດແນວໃດນີ້? ບໍ່ນ້ອງກ້າ ຄັນອ້າຍບໍ່ມາຈ່າຍເງິນນີ້ຊິເຮັດແນວໃດນີ້? ບໍ່ມີເງິນຈ່າຍເຂົາເຈົ້າ ເຂົາເຈົ້າກໍຊິຫາວ່າ ໂອ້ ຕົວະແລ້ວນີ້ ພວກນີ້ແຫຼະເນາະ. ບ່າວເພິ່ນກໍຟ້າວມາຂະໜາດ ພີ່ນ້ອງເອີຍ ຈ້ຳອ້າວເລີຍ. ອ້າຍໄປຕະຫຼາດ ເຂົ້າຕະຫຼາດໄປແລກເງິນແດ່ ແລ້ວກໍໄປຊື້ຂອງກິນແດ່ ອ້າຍກໍເລີຍຊ້າ. ແລ້ວກໍພໍດີມີອັນ FC ໂທມາຫາອ້າຍ ອ້າຍກໍເລີຍຄຸຍໂທລະສັບມານຳທາງ ກໍເລີຍຄ່ອຍໆຂັບມາ ກໍເລີຍຊ້າແດ່. ແຕ່ສຸດທ້າຍກໍມາທັນຢູ່ດີເນາະ ບໍ່ເປັນຫຍັງ ບ່າວເພິ່ນມາທັນ. ບໍ່ໄດ້ໄປໄຮ່ບໍ່ນ້ອງກ້າ? ມື້ໃດໄປນີ້? ມື້ອື່ນໄປ. ແລ້ວເໝິດລະບໍ່ໄຮ່ນະ? ເໝິດລະຕິ. ແລ້ວເໝິດລະ. ເຂົ້າກໍປູກລະ. ໝາກເດືອຍກໍປູກແລ້ວ. ໝາກເດືອຍບໍ່ປູກ. ໝາກເດືອຍບໍ່ປູກ. ເອົາໝາກເດືອຍເປົາໜຶ່ງເອົາໄດ້ຊະ. ຍັງບໍ່ໄດ້ປູກ. ຍັງບໍ່ໄດ້ປູກ. ຄືນານປູກແທ້. ນ້ອງກ້າເຮັດຮີດຫຼືຍັງ? ຮີດນະເຮັດຫຼືຍັງ? ອັນລົງມົງກົງນະເຮັດແລ້ວບໍ່? ບໍ່. ຍັງບໍ່ໄດ້ເຮັດແຕ່? ໂດຍ. ຍັງຖ້າເງິນຢູ່ເນາະ. ໂດຍ. ບໍ່ມີເງິນເຮັດ ມັນຕ້ອງໄດ້ໃຊ້ເງິນຫຼາຍ. ເຂົາເຈົ້າເຊື່ອຖືເດ້ ປະເພນີເຂົາເຈົ້າ ອັນງູເຂົ້າເຮືອນເນາະ ແລ້ວກໍນົກມາຕາຍຢູ່ໜ້າເຮືອນເດ້. ຍັງບໍ່ທັນໄດ້ເຮັດ. ມື້ວານນີ້ອ້າຍໄປບ້ານປາກທ່ຽວ ມື້ວານນີ້ນະ ໄປຫຼິ້ນນຳເຂົາ ນ້ອງນີ້ ນ້ອງອາເຊັງນີ້. ສູ້ໆ ນ້ອງວ່າ. ໂອ້ໂຫຍ ເປັນສາວແລ້ວນີ້ ປີນີ້ນີ້. ປີເຫັນທຳອິດຍັງບໍ່ເປັນສາວປານນີ້ ມາປີນີ້ເປັນສາວແລ້ວ ສາວນ້ອຍລະ. ຫຼາຍຄົນຂະໜາດເລີຍ ມີແຕ່ຜູ້ຍິງ. ຫຼາຍໆຄົນກໍສົງໄສເນາະ ຖາມບ່າວເພິ່ນມາວ່າຜູ້ຊາຍຫາຍໄປໃສໝົດ. ມັນບໍ່ມີເດ້ພີ່ນ້ອງເດ້. ບໍ່ແມ່ນວ່າບ່າວເພິ່ນບໍ່ຢາກຖ່າຍກັບເຈົ້າດອກ ມັນບໍ່ຄ່ອຍເຫັນ ຜູ້ຊາຍບໍ່ຄ່ອຍມີ. ສ່ວນຫຼາຍຈະມີແຕ່ເດັກນ້ອຍຜູ້ຍິງຄົນມົ້ງ ໄດ້ແຕ່ລູກສາວ. ມັນກໍເລີຍເຮັດໃຫ້ເຂົາເຈົ້ານັ້ນມີລູກສາວຫຼາຍ ຜູ້ສາວມົ້ງກໍເລີຍຄ່ອນຂ້າງທີ່ຈະຫຼາຍເນາະພີ່ນ້ອງເນາະ. ຜູ້ບ່າວນີ້ບໍ່ຄ່ອຍປານໃດ. ສ່ວນຫຼາຍອັນມີເລື່ອງອັນລາວແບບຕີກັນຍາດກັນຍ້ອນຜູ້ບ່າວນີ້ ສ່ວນຫຼາຍຈະເປັນຜູ້ຍິງເດ້ຫຼາຍກວ່າຜູ້ຊາຍ. ຜູ້ຊາຍຕີກັນຍ້ອນຜູ້ສາວນີ້ບໍ່ຄ່ອຍເຫັນ ສ່ວນຫຼາຍຊິຕີກັນຍ້ອນບໍ່ຖືກໃຈກັນ. ແຕ່ວ່າຜູ້ຍິງຕີກັນຍ້ອນຜູ້ບ່າວນີ້ມີເຫັນດຸຂະໜາດເລີຍ ເພາະວ່າຜູ້ຍິງຫຼາຍ ຜູ້ສາວຫຼາຍ ຫຼາຍກວ່າຜູ້ບ່າວ. ປໍ ຕົ້ນໝາກລິນຈີ່ເດ້ນີ້ ກຳລັງເປັນພຸ່ມງາມນີ້ ເຈົ້າກໍໝາກແລ້ວນີ້. ຕົ້ນນັ້ນກໍບັກໃຫຍ່ລະ ຊິໄດ້ກິນແລ້ວເດ້ນີ້. ໝາກເງາະ ໝາກເງາະທີ່ບ່າວເພິ່ນຊື້ມານີ້ ຢູ່ໄຊຍະບູລີນີ້ບໍ່ໄດ້ນຳເຂົ້າເດີໝາກເງາະ. ໝາກເງາະນີ້ຈະເປັນພືດຢູ່ໃນພື້ນທີ່ເລີຍ. ໄຊຍະບູລີເຂົາເຈົ້າຈະປູກກິນເອງ ຂາຍເອງເລີຍພີ່ນ້ອງເອີຍ. ນີ້ເດ້ ຫວານເດ້ ໝາກເງາະທຳມະຊາດ ບໍ່ຄ່ອຍໄດ້ເລັ່ງປຸຍເລັ່ງຫຍັງ ມັນໜ່ວຍບໍ່ຄ່ອຍໃຫຍ່ດອກ ໜ່ວຍນ້ອຍໆ ແຕ່ວ່າມັນຫວານ ກິນແລ້ວມັນຮູ້ສຶກວ່າປອດໄພ. ບ່າວເພິ່ນມັກແບບນີ້ດີກວ່າ ໜ່ວຍແດງໆ ໃຫຍ່ໆ ຫວານໆ ບ່າວເພິ່ນບໍ່ຄ່ອຍປານໃດດອກ ຫວານແຮງກໍບໍ່ຄັກ. ແບບນີ້ແຫຼະ ເຮົາກິນເພື່ອຄວາມຮູ້ສຶກ ເອົາຄວາມຮູ້ສຶກດີກວ່າເນາະ ຄວາມຮູ້ສຶກວ່າສະບາຍໃຈດີກວ່າ ຄວາມປອດໄພ. ຫວານ ຫວານ ຫວານ. ບ່າວເພິ່ນຊື້ມາຝາກນ້ອງຫັ້ນແຫຼະ ດຽວຈັກໜ້ອຍເອົາໃຫ້ນ້ອງ. ກຳລັງພໍດີກະເທີນມາ ແລ້ວກໍກິນເຂົ້າສວຍນຳກັນກ່ອນຈັ່ງເມືອເນາະ. ມາພໍດີສວຍພໍດີເດ້. ສອງເຕົາເລີຍ. ສະບາຍດີ. ສະບາຍດີ ສະບາຍດີ. ຍັງແຕ່ຖ້າກອງເຕີເນາະອ້າຍເນາະ. ກອງເຕີກໍ 3 ອາທິດປາຍກໍໄດ້ແລ້ວ. 3 ອາທິດປາຍເນາະ ໄດ້. ໃສ່ຕົວນີ້ກໍໄດ້. ໂອເຄ ໂອ້ໂຫ ມີໄຟແລ້ວບັດນີ້ ນ້ຳໄຫຼໄຟສະຫວ່າງແລ້ວບັດນີ້. ອີ່ຕົນເດັກນ້ອຍບໍ່ມີພັດລົມ ບໍ່ມີໄຟຟ້າໃຊ້ແລ້ວມັນຫຍຸ້ງມັນຍາກ. ເດັກນ້ອຍພັດຫຼາຍຄົນເດ້. ໄດ້ຢູ່ ເປັນຫຍັງ. ໂອເຄເນາະ ເຮັດແລ້ວກັນ. ເອົາ ນັ່ງ ນັ່ງກ່ອນ. ຂີ້ຫຼາຍໜ້ອຍໜຶ່ງ. ຄ່າມິເຕີ ມິເຕີ 5/20 ນີ້ມັນເປັນຄົບຊຸດແລ້ວໃດ໋. ອໍ ຂະໜາດມັນ ໄຟນີ້ 5/20 ແມ່ນບໍ່? ແມ່ນແຫຼະ. ອໍ ສະແດງວ່າອັນໃຊ້ໂຮງສີຄົວເຮືອນໄດ້ລະຊະ. ແມ່ນແລ້ວ ແມ່ນແຫຼະ. ຖ້າໄຟ 5 ຂະໜາດໄຟແຮງ ແອກໍໄດ້ນະ ແອນະ. ໂດຍ ໂດຍ ໂດຍ. ຂ້ອຍວ່າຢູ່ ຂ້ອຍວ່າຊິຖາມເຈົ້າຢູ່ວ່າໄຟເທົ່າໃດ. 5/20 ນີ້ໄດ້ແລ້ວ ທີ່ຂ້ອຍເວົ້າກັບເຈົ້າຫັ້ນນະ. 5/20 ພໍດີ. ບໍ່ເອົາໃຫ້ດອກ ຕົວນ້ອຍນະ ມັນບັດເຮົາພັດທະນາໄປແລ້ວມັນຄັນປ່ຽນຫຼາຍເທື່ອ. ແມ່ນ ມັນຊິຫຍຸ້ງເນາະ. ມັນຊິໄດ້ປ່ຽນຫຼາຍເທື່ອ. ຈັກໜ້ອຍພັດຢາກມີໂຮງສີນ້ອຍຊະ ຢາກກົກໄມ້ເຮັດໃສ່ເຮືອນ. ແມ່ນ. ເລື່ອຍໄປສັງກໍເຮັດບໍ່ໄດ້ລະ ມັນໄຟບໍ່ພໍ. ເຈົ້າເຊັນກໍໄດ້ ເຈົ້າເປັນຜູ້ຈ່າຍເງິນ ຮູ້ມອບເງິນ. ແຕ່ໃຫ້ຂ້ອຍເຊັນບໍ່? ໃຫ້ຮູ້ມອບເງິນ. ເຈົ້າ ມຶງໃຫ້ຈຳກາກ່ອນ. ໂອເຄ ຮຽບຮ້ອຍ ມີລາຍລັກອັກສອນຮຽບຮ້ອຍບັດນີ້. ນ້ອງວ່າເຮັດຫຍັງນ້ອງວ່າ? ເກີບຂາດບໍ່? ເອົາກາວຕິດເກີບ. ໂອ້ ຜູ້ຍິງກໍມັກສວຍມັກງາມເລີຍເນາະ ເປັນເລື່ອງທຳມະດາ. ຊື້ເທົ່າໃດເກີບຫາ ມາຄືອັນຂີ້ຮ້າຍແທ້ ບໍ່ ມັນຄືອັນບໍ່ດີຫວາ? ແລ້ວເຂົາສັ່ງມາກັບເຟສນະ. ໂອ້ ສັ່ງອອນລາຍ. ເພາະວ່າໝູ່ເຂົາສັ່ງມາແລ້ວ 29,000 ກີບ. ເອົາ ຜູ້ໜຶ່ງບໍ່ເອົາ ແລ້ວບັດນີ້ລາວເອົາມາໃຫ້ອີຫວາ. ໂອ້ຍ ມັນກໍສົມລາຄາຫັ້ນແຫຼະ. ມັນບໍ່ກຸ້ມສາມມື້ຊ້ຳ. ບໍ່ກຸ້ມສາມມື້ຊ້ຳ ເງິນ 29,000 ກີບກໍໄດ້. ໄປຊື້ກາວມັນແພງກວ່າຊ້ຳ ເອົາໄປເອົາມາ. ໂອ້ ທຳມະດາແລ້ວເນາະ ເປັນຜູ້ຍິງກໍມັກສວຍມັກງາມ. ດຽວເພິ່ນຊິຕົ້ມຍຳໄກ່ປັນອັນນ້ອງກິນກ່ອນ. ອົານີ້ໝາກເງາະຊື້ມາຝາກ 2 ກິໂລ ປັນກັນກິນ. ເດ້ ຂອງມັກເດັກນ້ອຍລະປານນີ້ ກິນເລີຍ. ນ້ຳມັນກໍກິນໄດ້ເດີ ໄປເອົາເຂົ້າມາໄວ້ແມ່ ນ້ຳ ເອົາມາໃນພີ້ ນ້ຳຫວານຫັ້ນນະ ນ້ຳເປັບຊີນະ ເອົາມາໃນພີ້. ບໍ່ມີກະຕິກໃສ່ເນາະ. ກະຕິກແທ້ບໍ່ໄດ້ລ້າງ. ທີ່ເອົາກະຕິກມາໃສ່ອັນນ້ຳແຂງໄວ້ ມັນຈັ່ງຢູ່ດົນ. ສ່ຳນ້ອງຜູ້ນີ້ນີ້ໜ້າຈະຈື່ໄດ້ແລ້ວນີ້. ລາວໃຫຍ່ຂຶ້ນມາ ລາວຕ້ອງຈື່ຂ້ອຍລະເນາະ. ເອີ ຈື່ໂອ. ລາວກໍຕ້ອງຈື່ແລ້ວວ່າ ຂ້ອຍເຄີຍມາເຮືອນລາວ ເຄີຍມາຊ່ວຍເຫຼືອລາວ ເຄີຍຊື້ຂະໜົມໃຫ້ລາວກິນ. ສ່ຳນີ້ໃຫ້ຈື່ແລ້ວ. ອັນນັ້ນຈັກປີແລ້ວຜູ້ນັ້ນ? ນັ້ນນະ ຮອດ 3 ປີຫຼືຍັງ? ກວ່າແລ້ວຫວາ. ກວ່າແລ້ວເຕ. ຄັນ 3 ປີຫຼື 4 ປີນີ້ຈື່ໄດ້ແລ້ວເດ້. ພໍຈື່ໄດ້ດຳນ້ອຍແລ້ວ. ລາວເວົ້າເປັນແລ້ວແມ່ນບໍ່? ສະແດງວ່າລາວຕ້ອງຈື່ແຫຼະ. ບັດລາວໃຫຍ່ຂຶ້ນມາເປັນສາວແລ້ວ ລາວກໍຊິຈື່ແຫຼະບັດນີ້. ຈື່ວ່າຂ້ອຍເຄີຍມາຊ່ວຍເຫຼືອພໍ່ແມ່ລາວ ຊ່ວຍເຫຼືອລາວ. ກໍຊິພໍຈື່. ກໍຊິເປັນໄທມລາຍທີ່ດີໃຫ້ນ້ອງໆ ນ້ອງໆກໍຊິໄດ້ຈົດຈຳຄວາມດີຂອງບ່າວເພີນໄປເນາະ. ນີ້ຕົ້ມຍຳ ຕົ້ມຍຳໄກ່ ຕົ້ມຍຳໄກ່ລາດບ່າວເພີນລຽບຮ້ອຍ ສຸກລຽບຮ້ອຍພີ່ນ້ອງ ພ້ອມກິນ ຖ້າແຕ່ເຂົ້າ ສຸກເລີຍເດ້ນີ້ ບັກແຊບໆ. ໂອ້ໂຫ ເຊື່ອວ່າເມນູນີ້ນ້ອງກ້ານ້ອງວ່າບໍ່ເຄີຍກິນດອກ ລອງກິນເບິ່ງມື້ນີ້ ກິນແລ້ວຊິຕິດໃຈ. ຄົນທີ່ລາວຊ່ອຍດຶງໄຟໃຫ້ເຈົ້ານີ້ ລາວເປັນຄົນໄທ. ເປັນຄົນໄທເນາະ. ລາວເປັນຄົນໄທ ລາວກໍເປັນຄົນໄທ ກໍເປັນຄົນເຮັດວຽກເຮັດງານນີ້ແຫຼະ. ລາວກໍໄປທຳງານຢູ່ຕ່າງປະເທດຫັ້ນນະ ລາວກໍທຳງານ ລາວກໍເອົາເງິນເດືອນລາວນີ້ແຫຼະມາຊ່ອຍເຮົາ. ເຈົ້າ. ກໍແບບວ່າເງິນເດືອນລາວກໍພໍຢູ່ໄດ້ ເພາະວ່າມັນເງິນເດືອນຢູ່ຕ່າງປະເທດມັນບໍ່ຄືເງິນເດືອນຢູ່ບ້ານເຮົາເນາະ. ເຈົ້າ. ຄືເຈົ້າ ຄືເຮົາຮູ້ແຫຼະ ຢູ່ເກົາຫຼີ ຢູ່ອິດສະຣາເອວ ຢູ່ອັນນີ້ມັນເງິນເດືອນມັນສູງຢູ່ແລ້ວ. ເຈົ້າ. ເງິນເດືອນເຂົາ ຄົນທີ່ເພິ່ນເຂົ້າໄຟໃຫ້ເຈົ້ານີ້ກໍເປັນຄົນໄທ ແຕ່ວ່າຢູ່ຕ່າງປະເທດ. ເຈົ້າ. ລາວໄປທຳງານ ລາວຊ່ວຍເຫຼືອນີ້ນະ ແລ້ວກໍຊື້ໂທລະສັບໃຫ້ນ້ອງວ່ານີ້ກໍເປັນຄົນຄົນດຽວກັນ. ເປັນຈັ່ງໃດຄວາມຮູ້ສຶກຫຼັງຈາກທີ່ໄດ້ໄຟຟ້າມາ ຫຼັງຈາກທີ່ຈ່າຍເງິນໄປລຽບຮ້ອຍ? ແລ້ວກໍຖືວ່າມີຄວາມດີໃຈ ມີຄວາມອຸ່ນໃຈຂຶ້ນມາຫຼາຍເຕີບ. ຖືວ່າເອົາພາລະທີ່ມັນໃຫຍ່ເອົາອອກ ເອົາຄ້າຍໆຄືເອົາພູເຂົາອອກຈາກເອິກເຮົາໄປຊະໄປເນາະ. ເອີ ເຈົ້າ. ຫຼັງຈາກທີ່ມັນເປັນບັນຫາ ແລ້ວກໍເປັນສິ່ງທີ່ເຮົາຕ້ອງຢາກໄດ້ຫັ້ນນະ. ເອີ ເຈົ້າ. ສິ່ງຈຳເປັນທີ່ເຮົາຢາກໄດ້ແມ່ນບໍ່? ເຈົ້າ. ສິ່ງທີ່ເຮົາຢາກໄດ້ທີ່ສຸດ ແຕ່ວ່າເວົ້າບ່ອນໝົດ ບໍ່ແມ່ນເວົ້າໃຫ້ເຈົ້າເດີ. ເຈົ້າ ເຈົ້າ. ເຮົາບໍ່ມີກຳລັງເນາະ ເຮົາບໍ່ມີກຳລັງ ແມ່ນ ບໍ່ມີເຫື່ອແຮງ ແລ້ວກໍບໍ່ມີກຳລັງເງິນທີ່ຊິມາເຂົ້າໄດ້ຫັ້ນນະ ມັນຫຼາຍເກີນໄປນະເນາະ. ແມ່ນ. ແລ້ວຢູ່ໆ ແລ້ວມີຄົນມາເຂົ້າໃຫ້ແບບນີ້ ມັນກໍດີໃຈແລ້ວເນາະ. ມັນກໍດີໃຈ ກໍອຸ່ນໃຈ ດີໃຈຂຶ້ນຫຼາຍເຕີບ. ຄ້າຍໆຄືເອົາພູເຂົາອອກຈາກເອິກຈາກອ່າງໄປເລີຍເນາະ ຫຼັງຈາກທີ່ມັນໜັກໜ່ວງມາຕັ້ງດົນເນາະ. ແມ່ນແຫຼະ. ມີໄຟ ມີຟືນ ມີໄຟໃຫ້ລູກໃຫ້ເຕົ້າໃຊ້ ແລ້ວກໍດີແລ້ວ ຂ້ອຍກໍດີໃຈນຳທີ່ເຈົ້າໄດ້. ອໍ ຄືພ້ອມຍັງບໍ່ໄດ້ ໂຕນີ້ກໍເຂົາຊ່ອຍໃຫ້ຊີ້ເລີຍ ແຕ່ ສະດອກໄຟ ສະດອກແສງນີ້ນະ. ຂ້ອຍໄດ້ຍິນເມຍເຈົ້າລາວບອກວ່າໄປເມືອງຫຼວງແລ້ວນ້ອງຊາຍລາວເອົາໃຫ້ວ່າຊັ້ນ. ເອີ ແມ່ນ. ບໍ່ຊັ້ນກໍບໍ່ໄດ້ມາຊ້ຳ. ເອີ ລາວເຂົາຊ່ອຍມາໃຫ້ຊີ້ ພ້ອມນັ້ນແທ້ມີແຕ່ຕາຍແຕ່ກອງຕາຍໃສ່ນ້ຳມັນກະຊວນ. ອໍ ໃສ່ຕະກຽງຢູ່. ເອີ ຕະກຽງຢູ່. ເອີ ໃສ່ແມ່ນບໍ່ຫັ້ນຕະກຽງອະ? ເອີ ແມ່ນແລ້ວ. ໂອ້ ດຽວເພິ່ນເອົາໃຫ້ເບິ່ງ ບໍ່ແມ່ນລາວເວົ້າເອົາ ບໍ່ແມ່ນລາວເວົ້າຫຼິ້ນເດ້ ອີ່ຫຼີເດ້ພີ່ນ້ອງເດ້. ເອີ ຂອງແທ້ເດ້ ໃສ່ກັບ ກອງນ້ຳມັນກະຊວນກໍຢູ່ຫັ້ນແຫຼະ. ກັບໄຟຢູ່ໃສ ກັບໄຟ? ກັບໄຟຢູ່ນຳທົ່ງຢາງເທິງນີ້ ຂ້າງນີ້. ໂອເຄ ດຽວຊິໄຕ້ໃຫ້ເບິ່ງ. ເອີ ໄຕ້ໃຫ້ເບິ່ງ. ບໍ່ແມ່ນວ່າລາວຕັ້ງເວົ້າເອົາ ຫຼືວ່າສ້າງພາບ ບໍ່ແມ່ນເດ້. ເອີ ເລື່ອງຈິງເດ້. ຄວາມຈິງແລ້ວ ຄວາມຈິງເດ້ນີ້ ວ່າມີຕະກຽງນີ້ເດ້ ໃສ່ຫົວວາດລົດຈັກ ແລ້ວກໍໃສ່ກະປ໋ອງກາວ. ໃສ່ກະປ໋ອງກາວ ແລ້ວກໍເອົານີ້ໃສ່ ມີນ້ຳມັນຢູ່ພື້ນນີ້ເນາະ. ເອີ ມີນ້ຳມັນຢູ່ພື້ນ. ອໍ ຍຸກສະໄໝປີ 2026 ແລ້ວໄດ໋ພີ່ນ້ອງເອີຍ. ແຕ່ວ່າຄອບຄົວອ້າຍລາວຍັງໃສ່ຕະກຽງຢູ່ ກໍຍ້ອນແບບວ່າມັນຖານະຄອບຄົວມັນ ເຮົາເພິ່ງພາໃຜບໍ່ໄດ້ ແລ້ວກໍ ບວກກັບພື້ນຖານຂອງເຮົາມັນບໍ່ໄດ້ດີຕັ້ງແຕ່ເກີດເນາະ. ເຈົ້າ ເຮົາຕ້ອງໄດ້ສູ້ເອງ ທຳເອງ. ເອົາ ບາດນີ້ກໍຊິໃຊ້ສະເພາະຍາມໄຟດັບເດ້ບາດນີ້ໄດ໋. ອັນນີ້ນະ ດຽວນີ້ ໃຊ້ສະເພາະແຕ່ໄຟດັບ. ກໍຊິບໍ່ໄດ້ຄ່ອຍໄດ້ໃຊ້ເພິ່ນປານໃດແລ້ວບາດນີ້ ເພາະວ່າໄດ້ໄຟຟ້າມາແລ້ວ. ໂອ້ໂຫ Happy birthday to you. Happy birthday ນ້ອງວ່າ. ໂອ້ ລາວໃຊ້ຕະກຽງ. ຂ້ອຍກໍຍັງເຄີຍທັນ ຂ້ອຍກໍເຄີຍທັນອັນຕະກຽງນີ້. ເກີດມາແລ້ວກໍຈຳຄວາມໄດ້ ແລ້ວກໍເຮືອນບໍ່ມີໄຟຟ້າ ກໍໄດ້ໃຊ້ຕະກຽງຄືກັນນີ້ແຫຼະ. ໂອ້ ອັນນີ້ກໍຄືຄວາມຮູ້ສຶກຂອງອັນພໍ່ນ້ອງກ້ານ້ອງວ່າເນາະ. ບັດນີ້ແລ້ວກໍຫຼັງຈາກທີ່ເຮົາຊິຫາເງິນມາໃຊ້ໄຟນີ້ ບັດນີ້ເຮົາກໍບໍ່ໄດ້ຫາເງິນມາໃຊ້ໄຟບັດນີ້ເນາະ. ກໍຈິງ ມີແຕ່ຫາເງິນມາໃຊ້ໃນຄອບຄົວ ມາເຮັດເຮືອນຕໍ່ເຕີມເຮືອນຕໍ່ເນາະ. ເຮືອນ ເອີ້ນວ່າເພື່ອບາດມີພະຍາດມີຫຍັງມາ ລາວໄດ້ຊື້ຢາຊື້ຫຍັງກິນຊີ້ແຫຼະ. ມີແຕ່ຫາເງິນມາເກັບຕຸນໄວ້ ສະກົວໄວ້ ເວລາລູກເຈັບລູກປ່ວຍເນາະ. ເຈົ້າ. ເວລາລູກເຈັບເປັນອັນນັ້ນ ລູກບໍ່ສະບາຍກໍພໍໄດ້ປິ່ນໄດ້ປົວກັນ. ກໍດີໄປ ເພາະວ່າໄຟຟ້າເຮົາບໍ່ຫ່ວງແລ້ວບັດນີ້. ໄຟຟ້າເຮົາໄດ້ມາລະ. ພໍ່ເພິ່ນກໍຕ້ອງຂໍຂອບມົກຂອບໃຈອັນພີ່ອັນຊານນະລົງ ລາວຊື່ຊານນະລົງ. ຊານນະລົງ. ຂອບໃຈຫຼາຍໆເດີ. ຂໍໃຫ້ອ້າຍເພິ່ນຢູ່ດີມີແຮງເນາະ ຊ່ວຍເຫຼືອຄອບຄົວຂອງ ຂອບໃຈຫຼາຍໆ ຂອງອ້າຍເພິ່ນ ຂອງພໍ່ນ້ອງກ້ານ້ອງວ່ານີ້ ລາວກໍຊ່ວຍເຫຼືອຫຼາຍຄົນເດ້. ເຈົ້າ. ລາວກໍຊິເປັນແບບວ່າຝາກເງິນມາໃຫ້ອັນຊື້ເຂົ້າຕົ້ມເຂົ້າໜົມຢາຍເດັກນ້ອຍແບບນີ້ນະ. ແລ້ວກໍເຫັນເດັກນ້ອຍອັນຍາກໄຮ້ ເດັກນ້ອຍທີ່ຂາດແບບຂາດຄວາມແບບຂາດສົນຫັ້ນນະ. ແບບຂາດໃນສິ່ງທີ່ມັນບໍ່ມີຫັ້ນນະ. ໃນສິ່ງທີ່ພໍ່ແມ່ຫາໃຫ້ບໍ່ໄດ້ນະ. ຢ່າງເຊັ່ນຄືອັນນ້ອງວ່ານີ້ໂທລະສັບເສຍແບບນີ້ນະ. ເຈົ້າ. ໂທລະສັບເຮຍ ແລ້ວພໍດີຂ້ອຍໄປເຈີ ແລ້ວພໍດີລາວບອກວ່າໂທລະສັບອັນຄົນລັກແບບນີ້ນະ. ແລ້ວລຳພັງທີ່ແບບວ່າພໍ່ແມ່ກໍກວ່າຊິຊື້ໃຫ້ໄດ້ເຄື່ອງໜຶ່ງກໍຕ້ອງເຮັດໄຮ່ເຮັດສວນເນາະ. ບໍ່ແມ່ນງ່າຍໆເນາະ ເງິນກວ່າຊິຊື້ໂທລະສັບເຄື່ອງໜຶ່ງໄດ້ເນາະ. ມັນກໍຊິເປັນປີພຸ້ນແຫຼະ. ບັດນີ້ພັດຄັນຊິມາຊື້ໂທລະສັບໃຫ້ພັດເຂົ້າກິນກໍພັດບໍ່ມີບັດນີ້ເນາະ. ຈັກຍາມໃດຈັ່ງຊິໄດ້ບັດນີ້ນະ. ຂະເຈົ້າ ລາວເຫັນແບບນັ້ນລາວກໍເລີຍຊື້ໃຫ້. ເຮົາໄປຈ້າງມື້ໜຶ່ງກໍມີແຕ່ 150,000 ເງິນ ແມ່ນ 7-8 ລ້ານນີ້ ປ້າ ໂອ້ ບໍ່ແມ່ນນ້ອຍໆ ເປັນປີພຸ້ນລະຈັ່ງຊິໄດ້ ຫາເງິນໄດ້ 7-8 ລ້ານ. ໄປຮັບຈ້າງມີແຕ່ມື້ລະ 150,000 ມື້ລະ 150,000 ກໍກວ່າຊິໄດ້ເງິນເຂົາກໍບໍ່ແມ່ນງ່າຍໆ. ໄປຕັ້ງແຕ່ເຊົ້າຈົນຄ່ຳ ກວ່າຊິໄດ້ມາ. ເອົາ ບັດນີ້ດີໃຈນຳ ຂ້ອຍກໍດີໃຈນຳ ໄດ້ມາແລ້ວກໍດີ ດີຫຼາຍ ດີຫຼາຍ. ມີແຕ່ວ່າຊອກຫາເງິນຫາຄຳມາເສຍຄ່າໄຟເທົ່ານັ້ນແຫຼະ ບັດນີ້ ຈ່າຍຄ່າໄຟແລ້ວກໍມາເທພື້ນເຮືອນນີ້ ເທພື້ນເຮືອນແລ້ວກໍກໍ່ຂຶ້ນ ແລ້ວກໍເອົາດິນເຂົ້າ. ມີແຕ່ວ່າກໍ່ຄານ ກໍ່ຄານ ກໍ່ຄານ ແລ້ວກໍມີແຕ່ວ່າບຸກ ອັນຊື້ດິນບລັອກມາແລ້ວກໍ່ກ່ອນ. ກໍ່ໃສ່ອັນໄມ້ນີ້ເລີຍນີ້. ໄມ້ມັນບໍ່ພໍ. ວ່າເຈົ້າຊິກໍ່ຕິດກັບເສົາໄມ້ເລີຍ? ກໍ່ຕິດກັບເສົາໄມ້ເລີຍ. ໂອ້ ມັນບໍ່ຄ່ອຍຢາກຕິດປານໃດເດ້ ມັນຊິແຕກເປັນແຫ້ງດອກ. ເພາະວ່າເຮົາຊິອັນນ່າ ຕອກເຫຼັກຕະປູໃສ່ໃຫ້ມັນຫຼາຍໄດ້ໜຶ່ງ ແລ້ວໃຫ້ມັນຢູ່ເດ້. ໃຫ້ມັນຖີ່ໆແດ່ເນາະ. ຄັນວ່າຕອກຫ່າງແລ້ວມັນ ບາດມັນແຫ້ງມາແລ້ວເຮົາຢູ່ຊິນີ້ເບິ່ງແລ້ວສ່ອງເຫັນເນາະ. ສ່ອງເຫັນຫັ້ນນະ. ມັນກໍເປັນຮູເປັນຮູຢູ່ແຫຼະ ແນວມັນນັ້ນ ມັນບໍ່ແມ່ນປູນເດ້. ຄັນປູນກັບປູນ ຄັນເສົາປູນກັບເສົາປູນແລ້ວມັນຊິຈັບດີກວ່າ. ເຈົ້າ. ເຮົາຮັກດິນໄວ້ ດິນຫຍັງເຮົາມັນຮັກຢາກແຕກ. ແຕ່ໄມ້ທີ່ນີ້ນະ ມັນຮັກບໍ່ເປັນຫຍັງ. ເວລາດິນນັ້ນ ດິນໄຫວ ແຜ່ນດິນໄຫວເນາະ. ໂອ້ ສອນແຕ່ໄມ້ເຮືອນລາວນີ້ແຫຼະ. ບັດນີ້ຄັນກໍ່ແລ້ວນີ້ ໄມ້ຊິເອົາໄປເຮັດຫຍັງບັດນີ້ ໄມ້ຝານີ້? ໄມ້ຝານີ້ກໍຊິໃຊ້ບ່ອນອື່ນແລ້ວ. ເອົາໄປໃຊ້ບ່ອນອື່ນ. ແຕ່ວ່າມັນຍັງມີບ່ອນໃຊ້ຢູ່. ຄັນວ່າເອີ່ຍປາກຂາຍນີ້ບໍ່ອຶດເດ້ນີ້ ຄົນຢາກໄດ້ນີ້ ໄມ້ນີ້ເນາະ. ມັນຫາຍາກແລ້ວເດ້. ຫາຍາກແລ້ວ ໄມ້ມັນຫາຍາກແລ້ວ. ຄັນວ່າເອີ່ຍປາກ ໂອ້ ຂ້ອຍຢາກຂາຍໄມ້ ໂອ້ ຍາດກັນລະຄົນ ຢາກຊື້ໄມ້ ເຈົ້າຂາຍໂຕລະເທົ່າໃດເທົ່າໃດແລ້ວແຫຼະ. ຫຼາຍເຕີບໄມ້. ອໍ ມີແຕ່ຕໍ່ໄປກໍຊິມີແຕ່ຫາເງິນເກັບເງິນໄດ້ລະເທຄານເນາະ. ເທຄານ ເທຄານນັ້ນແຫຼະ ເທຄານແລ້ວດີແທ້ລະເອົາດິນເຂົ້າ. ເອົາດິນເຂົ້າແລ້ວເທພື້ນ. ອັນນັ້ນມັນຊອກມາແລ້ວກໍຊື້ອັນນ່າ ຊື້ນັ້ນມາ ລູກແທກມາຕີເສນາ ບໍ່ໃຫ້ຄົນ ອໍ ອັນ ເຂົ້າມາ ກະເບື້ອງແຜ່ນລຽບ ກະເບື້ອງແຜ່ນລຽບມາຕີຫັ້ນນະ. ແຕ່ວ່າກະເບື້ອງມັນຖືກນ້ຳ ມັນກະ ມັນບໍ່ເປື່ອຍບໍ່ເນາະ? ມັນຈະເປັນອັນນັ້ນ ເຂົາວ່າລູກແທກ ຫຼືວ່າກະເບື້ອງອັນນີ້ ມັນຈະເປັນສີຂາວໆແຫຼະເນາະ. ເປັນແຜ່ນ ມັນທົນນ້ຳຢູ່ເນາະ. ແລ້ວມາຕັດແລ້ວຈະມາຕີໃສ່ ເພດານ ເຂົາເອີ້ນເພດານ ເພດານ. ໂອ້ ອັນໄມ້ນຳເຮືອນນີ້ ໄມ້ຢູ່ນີ້ນີ້ ເຮັດເອງເລື່ອຍເອງໝົດ? ເລື່ອຍເອງໝົດ. ບໍ່ໄດ້ ມີແຕ່ຈ້າງຄົນໄປເລື່ອຍຊ່ອຍຊື່ ໆ? ບໍ່ໄດ້ຈ້າງແຫຼະ ເລື່ອຍເອງ ເລື່ອຍຄົນດຽວ. ໂອ້ ໃຊ້ຈັກສະຕິດນີ້ເລື່ອຍເອງເລີຍ? ອໍ ຄົນດຽວລາວເຮັດເລີຍ. ຖືວ່າເກັ່ງຢູ່ເດ້ນີ້ ເລື່ອຍໄມ້ໄດ້ສ່ຳນີ້ນີ້. ໄມ້ຂອງເຮືອນນ້ອງຊາຍນີ້ກໍຂ້ອຍເລື່ອຍໃຫ້ 100 ປາຍ 100 ປາຍແຜ່ນ. ເລື່ອຍໄປໂຕໄມ້ 5 ຄູນ 10. ເອົາ ຄົນທີ່ເຂົ້າໄຟທີ່ບ່ອນເຈົ້າວ່າ 8 ລ້ານຫັ້ນ ຄົນນີ້ບະ? ແມ່ນແລ້ວ. ຂອງລາວກ່ອນຊິຖືກຫັ້ນ ໄຟລາວບໍ່ແຮງເທົ່າໂຕນີ້ເນາະ. ເຈົ້າ. ແລ້ວກໍບວກກັບລາວໄກກວ່າ. ແລ້ວກໍໝໍ້ກວ່າໜ້ອຍໜຶ່ງ. ລາວໝໍ້ກວ່າໜ້ອຍໜຶ່ງ ກໍເລີຍຂອງອ້າຍເພິ່ນກໍເລີຍ 8 ລ້ານ ແຕ່ຂອງລາວນີ້ 9 ລ້ານປາຍ 9 ລ້ານ 8 ແສນ ຂອງລາວ 8 ລ້ານປາຍ ກໍຫ່າງກັນລ້ານປາຍເນາະ. ເພາະວ່າເຮືອນຂອງລາວນີ້ໄກກວ່າໜ້ອຍໜຶ່ງ ແລ້ວກໍບວກກັບໄຟຂອງລາວ 5/20 ກໍໄຟລາວແຮງກວ່າ. ລາວ ອັນນ່າ ກັນຊອດນັ້ນເຂົາຂາຍລ້ານປາຍ ລ້ານປາຍ ແຕ່ວ່າລາວວ່າຄັນຖ້າຊິເອົາເປັນຊຸດ ລາວຊິເອົານຳ 9 ແສນໜຶ່ງ. ກັນຊອດຮະ? ກັນຊອດ. ເຂົາໄລ່ລວມກັນຊອດນຳເນາະ. ໄລ່ທັງຟືນ ທັງໄຟ ທັງສາຍໄຟເດ້ ເຂົາມາລົງໃຫ້ເດ້. ສີ່ຄົນເຂົາເຈົ້າມາ. ສີ່ຄົນ. ແລ້ວລະ ບໍ່ເພິ່ນມາພໍດີ ເຂົາເຈົ້າເຮັດແລ້ວ. ໄອ້ກິນເຂົ້າບາດນີ້ ແລ້ວລະ. ກິນເຂົ້າລະ ມາເລີຍ. ມາກິນເຂົ້າເດີພີ່ນ້ອງ ລາວເຮັດກິນ ລາວເຮັດເຂົ້າສຸກລະ ແນວກິນເຮົາກໍແລ້ວລະເດ້. ເປັນໃດນ້ອງກ້າ ຮູ້ສຶກແບບໃດ ໄດ້ໄຟໃໝ່ ໄດ້ໄຟເຂົ້າເຮືອນລະ? ດີໃຈ. ດີໃຈບໍ່? ກໍດຽວວ່າຮູ້ສຶກຕຶງ ຄືອ້າຍໄປຈັດງານວັນເກີດໃຫ້ນ້ອງອັນມາລາ ອັນພວກອ້າຍຖາມຄວາມຮູ້ສຶກ ລາວຕື່ນເຕັ້ນ ລາວດີໃຈ. ອ້າຍຖາມວ່າເປັນໃດ ຮູ້ສຶກໃດ ນ້ອງມາລາລາວບອກວ່າຮູ້ສຶກຕຶງ ລາວວ່າ ພວກອ້າຍຫົວເດ້ ຈົນເຈັບທ້ອງ ຫຼິ້ນເກມຫຼາຍແລ້ວ ຮູ້ສຶກຕຶງແລ້ວ. ກິນເຂົ້າບາດນີ້ ເອົາໄປຕັກແດ່ນ້ອງກະ ເນີຍ ເອົາໄກ່ໄປຕັກ ຕົ້ມໄກ່ ເພາະມັນຍັງຮ້ອນ. ກິນເຂົ້າສວຍນຳກັນເດີພີ່ນ້ອງບາດນີ້. ໂອ້ ນ້ອງກຳລັງຕັກເຂົ້າ. ຖ້າຂ້ອຍບໍ່ມານີ້ເຮັດໄດ້ໃດນີ້? ກໍມີແຕ່ຕິດໜີ້ເຂົາໄວ້ກ່ອນແດ່ ຕິດໜີ້ເຂົາໄວ້. ອັນຂ້ອຍ ອັນເຈົ້າໂທມານະ ໂອ້ຍ ຂ້ອຍວ່າ ຂ້ອຍກໍຄຸຍກັບອັນ FC ຢູ່ ເຂົາເຈົ້າໂທມາ ຂ້ອຍລະຂໍວ່າງ ອັນ ຂ້ອຍລະບອກວ່າ ອັນ ບໍ່ເພິ່ນຂໍວ່າງກໍເດີ ວ່າພໍ່ນ້ອງ ອັນ ນ້ອງກ້າຖ້າຢູ່ວ່າຊັ້ນ ຖ້າໄປຈ່າຍເງິນ. ຂ້ອຍກໍຟ້າວມາເດ້ ຂ້ອຍກໍໄດ້ ຟ້າວມາ ຢ້ານອັນ ຢ້ານເຂົາເຈົ້າຊິຫາວ່າເຮົາຕົວະ ຊິຫາວ່າເຮົາຕົວະເຂົາເຈົ້າ. ໂອ້ ໄດ້ຕິດໜີ້ວ່າຊັ້ນລະວ່າ. ແຕ່ວ່າບໍ່ແມ່ນແບບນັ້ນດອກ ວ່າເພິ່ນເປັນຄົນມີອັນສັດຈະ ຄຳໃດກໍຕ້ອງຄຳນັ້ນ ເວົ້າມາກໍຄືຕ້ອງມາ. ວຽກໜັກໜາສ່ຳໃດກໍຕ້ອງໄດ້ມາແຫຼະ ໄດ້ເວົ້າກັນແລ້ວເດ້. ຖາມຄວາມຮູ້ສຶກລາວວ່າ ຖ້າບໍ່ເພິ່ນບໍ່ມາຊິເຮັດແນວໃດ ຕິດໜີ້ໄວ້ລາວວ່າ. ໄກ່ລາດໄດ້ໃດ ໄກ່ພັນມັນນະ ມັນໜຽວໂພດ ໄກ່ພັນ. ໄກ່ພັນຊິຖືກກວ່າ ໄກ່ລາດຊິແພງກວ່າ. ໂຕໜຶ່ງ 130,000 ຂ້ອຍຊື້ນະ. ຖ້າໄກ່ພັນລະປະມານ 80-90 ພັນນີ້ແຫຼະ ໂຕໜຶ່ງ ບໍ່ຮອດຊ້ຳບໍ່ຈັກ. ຍນ້ອງລູກຕາຍ. ຕົ້ມຍຳໄກ່ເດີພີ່ນ້ອງ. ນີ້ແຊບໆ ມື້ນີ້. ກິນເຂົ້ານຳກັນເດີ. ເອົາຊີມເບິ່ງດູຫັ້ນ ເປັນຈັ່ງໃດ ຝີມືຂ້ອຍໄດ໋ຫັ້ນ. ກິນເຂົ້ານຳກັນເດີ. ເອົາໃຫ້ເຈົ້າຊີມເບິ່ງກ່ອນ ໃຫ້ອັນພໍ່ນ້ອງກ້າຊີມເບິ່ງດູຫັ້ນ. ມັນບໍ່ພໍຫຍັງ ມັນບໍ່ແຊບເກືອ ຫຼືວ່າບໍ່ແຊບແປ້ງນົວ. ເຈົ້າລອງຊີມເບິ່ງດູຫາ. ມາ ກິນເຂົ້ານຳກັນເດີ. ໂອ້ຍ ແຊບເອີຍ. ແຊບບໍ່ ປູກ້າ? ແຊບ. ກ້າເຕ້ຍໆ ບໍ່? ກ້າເກີ. ຊີມເບິ່ງດູນ້ອງກ້າ. ອ້າຍເຊື່ອວ່າເຈົ້າອັນບໍ່ຄ່ອຍໄດ້ກິນດອກເມນູແບບນີ້ນະ. ອ້າຍມາລອງເຮັດໃຫ້ກິນລອງເບິ່ງ ບາງເທື່ອມັກ. ເຂົາເອີ້ນຕົ້ມຍຳອັນນີ້ ຕົ້ມຍຳໄກ່. ອັນນີ້ບ່ວງອ້າຍ. ນ້ອງວ່າຊີມເບິ່ງດູ. ຖືກປາກຖືກຄໍຢູ່ບໍ່? ແຊບຢູ່ບໍ່ນ້ອງວ່າ? ລົດຊາດມັນເປັນແບບໃດ? ມັນຈາງຫຼືມັນເຄັມ ມັນສົ້ມຫຼືມັນຫວານ? ກໍຢາກພໍດີເນາະ. ບໍ່ເຄີຍກິນບໍ່ນ້ອງວ່າ ເມນູແບບນີ້ນີ້? ອາຫານແບບນີ້ນີ້? ຄົນຢູ່ນອກເມືອງກໍຊິບໍ່ໄດ້ ບໍ່ເຄີຍກິນລະ. ໃຫ້ນ້ອງກ້າເຮັດເບິ່ງດູບາດນີ້. ໂອ້ ບ່ວງໂຕນີ້ມັນສົດນ້ຳແກງບໍ່ໜຳໃຈເດ້ເນາະ. ເອົາບ່ວງໂຕນີ້ໄປ ໂຕໃຫຍ່ໄປ. ແຊບ. ແຊບ. ມັນຊິອອກແບບນົວໆ ແລ້ວກະຫວານໆ ມັນຫວານນັ້ນ ມັນຫວານນັ້ນ ພິກແກງ. ກໍເລີຍເອົາໝາກນາວຕັດລົງໄປ ມັນກໍເລີຍອອກມາແບບນີ້. ກິນຫຼາຍໆເດີ. ຍັງອີກໂຕໜຶ່ງພຸ້ນ ມື້ແລງເຈົ້າເຮັດກິນ. ເຮັດຫຍັງກິນໂຕໜຶ່ງຫາ ໄກ່ຫັ້ນ ຕົ້ມເປັນໂຕເລີຍບະ? ເປັນແຕ່ແກງແລ້ວ ແກງຄື ແກງກິນເນາະ ຕູ້ເຢັນບໍ່ມີເດ້ເນາະ. ຕູ້ເຢັນ. ໂອ້ຍ ແຊບ. ພີ່ນ້ອງເຂົາ ມັນມີສອງເຄື່ອງ ເຂົາຈະຂາຍ ເຂົາຂາຍອັນນັ້ນໄປແລ້ວ ມັນອັນນັ້ນເຂົາຈະຂາຍ 500,000. ເຂົາຊິຂາຍ 500,000 ຕູ້ເຢັນນະ. ຕູ້ເຢັນ. ເຂົາເຖິງນີ້ເຂົາຊື້ອັນນັ້ນແລ້ວ. ແລ້ວອັນນັ້ນເຂົາຈະຂາຍ 500,000 ແຕ່ວ່າຄັນຍັງຢູ່ ລາວໄດ້ໄປ ລາວຊິໄປເບິ່ງ. ຍັງດີ ລາວຊິເອົາມາ ບ້ານເຮົາມີອັນຊິໃສ່ ແນວມັນຊິບູດຊິຫຍັງ ລາວຊິໄດ້ໃສ່ນະ. ມີໄຟເລີຍເດ້ບັດນີ້ເນາະ. ແຕ່ເກົ່າຍັງວ່າບໍ່ມີໄຟເນາະ. ບໍ່ສົນໃຈ. ບັດນີ້ມີໄຟແລ້ວກໍສົນໃຈແລ້ວບັດນີ້. ສົນໃຈຢາກໄດ້ ຢາກຊື້. ພໍ່ເຮັດໃຫ້ຊິກິນໝົດເຂົ້ານີ້. ຂ້ອຍເປັນຄົນກິນເຂົ້າໜ້ອຍຢູ່ແລ້ວ. ຄັນເຮົາກິນໜ້ອຍ ລາວຄືວ່າກະເພາະເຮົາໜ້ອຍ. ລາວເຮົາກິນຫຼາຍມັນບໍ່ໄດ້. ແມ່ນລະ. ຂຶ້ນກັບເຮົາກິນຫັ້ນ. ປີນີ້ຫາກບໍ່ໄດ້ໄປຫາກິນ ໄປປ່າໄປຫາກິນຄືປີກາຍຮະ. ໂອ້ ໄປຫາກິນໄດ້ຂອງກິນ ໄດ້ສັດປ່າ ໝູປ່າບໍ່? ໝູປ່າແທ້ ໄດ້ຄູ່ເທື່ອ. ຟານນີ້ດົນໆໄດ້ເທື່ອໜຶ່ງບໍ່? ຟານນີ້ໄດ້ມັນຢູ່ບໍ່? ຟານນະ ໄດ້ໂອ້. ແຕ່ ປີກາຍກໍໄດ້ສອງໂຕ. ເຂົາເຈົ້າຂາຍໂລເທົ່າໃດຟານ? ຕີນຟານ. ຢາກໃຫ້ເຫຼືອໄດ້. ທີ່ເຈົ້າໄດ້ມານີ້ ອັນ ປັນໂພດກັນບໍ່ ຫຼືວ່າຂາຍເປັນໂຕເອົາເງິນມາປັນກັນ? ມີແຕ່ປັນກັນທີ່ແນ່ ຫຼາຍຄົນເດ້. ປັນໂພດກັນເນາະ. ຂ້ອຍມັກຂະໜາດໄດ້ຊີ້ນປານີ້. ສຸດຊີ້ນກໍແມ່ນນ້ຳປານັ້ນແຫຼະ. ແຊບກວ່າຊີ້ນງົວ ມັນນຸ້ມເດ້ເນາະ ມັນແດງໆ ນຸ້ມໆເດ້. ເອົາມາກ້ອຍ ໂອ້ ຄັກຂະໜາດ. ປີກາຍສອງຄົນໄປ ໄປຮອດປ່າ ໄດ້ໝູທອກສອງໂຕ. ໂຕໜຶ່ງລາວຍ່າງແລ້ວ. ໜຶ່ງລາວບໍ່ຢ້ານເທື່ອ ລາວໂທກັບຄືນມາຫາເຂົາເຈົ້າຢູ່ບ້ານ ແລ້ວເຂົາເຈົ້າມາຈັກສີ່ຄົນໜຶ່ງ ໄປຫາ ໄປຫາຢູ່ປ່າ ແລ້ວເປັນຫົກຄົນ ພາກັນແປະ ແປະໂຕດິນມາໂຕໜຶ່ງ ແປະໂຕແຫ້ງໂຕໜຶ່ງ ຊັ້ນບໍ່ໄຫວເດ້ເນາະ. ກິນຕົ້ມໄກ່ຕົ້ມປານະ ຂ້ອຍມັກສົດນະ. ໝໍ້ອັນ ມາກອບໃຫ້ລາວ ລາວກ່ອນ. ເມື່ອໃດນ້ອງອັນ ໝາກແຕງມັນໃຫຍ່ຫຼາຍໆ ກໍຊວນອ້າຍເດີ. ອ້າຍຈະໄປເກັບໝາກແຕງນຳ. ຢາກໄປປີນພູປີນດອຍນຳມັນນະ. ເອົາ ຂອງເຈົ້າ ເຈົ້າກໍກິນໄດ້ເດ້ເນາະ. ກິນໄດ້. ມາຕຳຈອກມາ ສະຫຼອງ ສະຫຼອງໄດ້ໄຟໃໝ່ແລ້ວ. ເອົາ ດີໃຈຫຼາຍໆແລ້ວ. ດີມີແຮງ. ເບິ່ງນ້ອງກ້າຊິເປີດໄຟໃຫ້ເບິ່ງ. ໄດ້ລະ ໄດ້ໄຟບາດນີ້ນະ. ມາແລ້ວ ມາແລ້ວ. ເຢ ນີ້ດີໃຈນຳເນາະ ນ້ອງກ້າໄດ້ໄຟຟ້າແລ້ວບາດນີ້. ເອົາ ນ້ອງກ້າຂອບໃຈນຳແມ່ ນ້ອງກ້າ. ໂອເຄ ນ້ອງກ້າຂອບໃຈແລ້ວ. ເອົານ້ອງວ່າບາດນີ້ ໃຫ້ນ້ອງວ່າຂອບໃຈເຂົາເຈົ້າກ່ອນ. ໂອເຄ ເອົາ ຂອບໃຈດູ. ນ້ອງຄົນນີ້ຂອບໃຈເປັນບໍ່ເນາະ? ຂອບໃຈບໍ່ເປັນຊ້ຳບໍ່ນີ້. ອາຍ ນ້ອງອາຍ. ເອົາ ຄົນນັ້ນໄດ້ຂອບໃຈເປັນບໍ່? ຄົນນັ້ນຜູ້ໃຫຍ່ລະ ໜ້າຈະເປັນຢູ່. ເອົາ ຂອບໃຈດູ. ບໍ່ເຈົ້ານະ. ນ້ອງກ້າສອນນ້ອງນະ ນ້ອງກ້າມາສອນນ້ອງແດ່ໄວ້ ມາສອນນ້ອງເຮັດເດີ ນ້ອງຈັ່ງບໍ່ອາຍ. ບໍ່ຕ້ອງອາຍ ມັນຝຶກໄວ້ ຮຽນໄວ້. ເອົາ ໃຫ້ນ້ອງກ້າສອນນ້ອງ ນ້ອງຈັ່ງຊິບໍ່ອາຍເທື່ອໜ້າ ຈັ່ງຊິຮູ້ຄວາມເນາະ. ແບບນີ້ເດີ ມັນບໍ່ເປັນຕາອາຍດອກເດີ. ເອົາ ເຄີຍຢູ່ແລ້ວ ເພາະວ່າເຂົາໄປເຂົ້າໂຮງຮຽນເຂົາກໍໄດ້ຍັງ ສະບາຍດີໃນຄູຢູ່ເນາະ ສະບາຍດີໃນຄູຢູ່. ແຕ່ວ່າຍັງອາຍຢູ່ ຍັງບໍ່ກ້າ. ໂອເຄ ຂ້ອຍເມືອກ່ອນເດີ. ເຈົ້າ ເຈົ້າ. ໂດຍ ເອົາ ຢູ່ດີມີແຮງ ກັບກ່ອນ ແລ້ວມາໃໝ່. ເຈົ້າ. ມີແນວໃດແລ້ວຊິຕິດຕໍ່ມາໃໝ່. ເຈົ້າ. ມີເບີນ້ອງໆຢູ່. ເອົາ ສະບາຍດີນ້ອງກ້າ ສະບາຍດີນ້ອງວ່າ ບາຍບາຍ. ໂອເຄເນາະ ກັບກ່ອນເດີ. ອັນນີ້ເອົາໄວ້ເລີຍເດີ ຜັກຫຍ້າຂ້າງຄຽງນີ້. ຟ້າແດດບາດນີ້. ເຄເນາະພີ່ນ້ອງເນາະ ພາລະກິດຂອງບ່າວເພີນກໍຖືວ່າສຳເລັດເສັດສິ້ນລຸລ່ວງໄປດ້ວຍດີເນາະພີ່ນ້ອງ. ບ່າວເພີນກໍດີມົກດີໃຈທີ່ຄອບຄົວຂອງນ້ອງໄດ້ຟືນໄດ້ໄຟ ນ້ຳໄຫຼໄຟສະຫວ່າງແລ້ວບັດນີ້ ຮຸ່ງເຮືອງເຫຼືອງເຫຼື້ອມແລ້ວພີ່ນ້ອງ. ດີມົກດີໃຈນຳນ້ອງ ຄອບຄົວຂອງນ້ອງເດີ. ອີ່ຕົນເດັກນ້ອຍຫຼາຍໆຄົນພີ່ນ້ອງເອີຍ ໄຟບໍ່ມີ ຫຍຸ້ງຍາກລຳບາກອີ່ຫຼີ. ຂະໜາດບ່າວເພີນໄຟດັບ 10 20 ນາທີ ເຄິ່ງຊົ່ວໂມງກໍຍັງຊິເປັນຊິຕາຍເດ້ພີ່ນ້ອງ. ບໍ່ແມ່ນເວົ້າດອກ ບໍ່ແມ່ນເວົ້າດອກ ມັນອີ່ຫຼີເດ້ພີ່ນ້ອງເດ້. ໄຟບໍ່ມີນີ້ຢູ່ຍາກ ຮ້ອນກໍຮ້ອນ ເຮັດຫຍັງກໍລຳບາກເນາະ. ສັນຍານກໍບໍ່ມີ ຖ້າໄຟດັບ ສັນຍານອິນເຕີເນັດຈະບໍ່ມີ. ກໍເປັນຄວາມໂຊກດີຂອງນ້ອງໄປ ແລ້ວກໍເປັນບຸນກຸສົນຂອງອ້າຍເພິ່ນ ຜູ້ທີ່ເພິ່ນເຮັດ ເພິ່ນຊ່ວຍເຫຼືອເນາະພີ່ນ້ອງເນາະ. ບ່າວເພີນກໍໄດ້ຮັບສ່ວນຄວາມດີໄປນຳອ້າຍເພິ່ນ ກໍຂໍຂອບມົກຂອບໃຈອ້າຍ ພີ່ຊານນະລົງຫຼາຍໆເດີ. ຂໍໃຫ້ອ້າຍເພິ່ນຢູ່ດີມີແຮງ ຂໍໃຫ້ອ້າຍເພິ່ນໂຊກເພິ່ນໝານເນາະພີ່ນ້ອງເນາະ. ບ່າວເພີນກໍດີໃຈ ກໍບໍ່ຮູ້ວ່າຊິມີຄຳໃດມາອະທິບາຍ ຫຼືວ່າມາປຽບທຽບ ຮູ້ແຕ່ວ່າດີໃຈຈາກໃຈຈິງເນາະພີ່ນ້ອງເນາະ. ຄອບຄົວຂອງນ້ອງໄດ້ ບ່າວເພີນກໍດີມົກດີໃຈດີແທ້ດີວ່າ. ເອົາເປັນວ່າບ່າວເພີນຂອບມົກຂອບໃຈອ້າຍເພິ່ນຫຼາຍໆເດີ. ດຽວບ່າວເພີນຂໍຕົວກັບກ່ອນບັດນີ້ພີ່ນ້ອງເອີຍ. ກໍເລີ່ມທ່ຽງແລ້ວ ບ່າວເພີນມີພາລະກິດຕໍ່ເນາະພີ່ນ້ອງ. ບ່າວເພີນຕ້ອງໄປເຮັດກິດຈະກຳ ເຮັດເສສວນປັນແມ່ນ້ອງໄນກິ້ງກິນ ເພາະວ່າບ່າວເພີນຕຽມການໄວ້ຫຼາຍມື້ແລ້ວພີ່ນ້ອງ ເພາະວ່າແມ່ຂອງນ້ອງກໍບໍ່ຄ່ອຍໄດ້ຢູ່ບ້ານ ແລະແມ່ຂອງນ້ອງລົງມາລະ ລາວບອກວ່າລາວຢາກກິນເສສວນວ່າຊັ້ນ. ຂໍບ່າວເພີນ ບ່າວເພີນກໍເລີຍ ເອົາ ຈັດໄປຈັດໃຫ້ເນາະພີ່ນ້ອງເນາະ. ກໍເປັນເງິນບ່າວເພີນ ເປັນງົບຂອງບ່າວເພີນນີ້ແຫຼະ ເຮັດໃຫ້ລາວກິນ ບໍ່ເປັນຫຍັງເນາະພີ່ນ້ອງເນາະ. ເຮັດ ຖືວ່າຄົນຮັບດີໃຈ ຄົນໃຫ້ມີຄວາມສຸກ ເທົ່ານັ້ນກໍພໍແລ້ວພີ່ນ້ອງເອີຍ. ໄປ ດຽວບ່າວເພີນຂໍອຳລາພາຈາກ ແລ້ວເອົາໄວ້ເຈີກັນໃໝ່ໃນມື້ໜ້າ. ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ. ກັບກ່ອນເດີ. ແລ້ວຊິມາຫຼິ້ນນຳໃໝ່ເດີ. ເຈົ້າ ເຈົ້າ. ເອົາ ບັດມີຫຍັງກໍຕິດຕໍ່ກັນໃໝ່. ເຈົ້າ ເຈົ້າ. ຢູ່ດີມີແຮງ ຮັກແພງຄືເກົ່າ. ກັບກ່ອນ.